ເຂດນີ້ຍາມເຊົ້າໆ ຕາມສາຍພູຫຼວງແບບນີ້ນີ້ຈະມີທະເລໝອກ. ຂຶ້ນໄປນະກໍຈະເປັນຊ່ວງທີ່ວ່າເຂົາເຈົ້າສັກໄຮ່ແລ້ວແລ້ວ ຫ້າມປ່ອຍເດັດຂາດເລີຍແຫຼະພີ່ນ້ອງ. ບັດນີ້ກໍຕ້ອງໄດ້ຂັງຄອກ. ອັນນີ້ຈະເປັນເຮືອນສຳລັບເຂົາເຈົ້າໄວ້ເຮັດຮີດ ກ່ອນທີ່ເຂົາຈະເຮັດໄຮ່ພີ່ນ້ອງ ເຂົາຈະສ້າງເຮືອນແບບຊີ້ໄວ້. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ສະບາຍດີຍາມເຊົ້າໆ. ຕອນນີ້ບ່າວໂນດຢູ່ທີ່ຈຸດສຸມພະບັງພີ່ນ້ອງ ຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດເຮົາ. ຈຸດສຸມພະບັງນີ້ເປັນຈຸດໜຶ່ງທີ່ວ່າບັນຍາກາດດີທີ່ສຸດເລີຍພີ່ນ້ອງ. ເອົາ ດຽວບ່າວໂນດຈະມາຖ່າຍບັນຍາກາດຍາມເຊົ້າໆໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ນີ້ຄືບັນຍາກາດຍາມເຊົ້າໆພີ່ນ້ອງ ຈະເປັນຂົວຈົ່ມຂ້າມນ້ຳເຊບັ້ງຫຽງ. ບັນຍາກາດຢູ່ທາງເບື້ອງນີ້ຈະຄືກັບຢູ່ທາງເມືອງວັງວຽງ ພີ່ນ້ອງ. ໂອ້ ພີ່ນ້ອງ ປໍຈະແລະ ບັນຊວນ ໄປໄຮ່ບໍ່? ໂອ້ ເພິ່ນຊິໄປໄຮ່ພີ່ນ້ອງເອີຍເນາະ ໄປຖາງໄຮ່ ໄປຮື້ໄຮ່ນະ. ຊ່ວງນີ້ພີ່ນ້ອງຊົນເຜົ່າບຣູ ຊົນເຜົ່າຕຣີເຮົາ ກຳລັງຮື້ໄຮ່. ອີກປະມານເດືອນອັນນັ້ນພີ່ນ້ອງ ເດືອນ 6 ນີ້ເຂົາກໍເລີ່ມສັກໄຮ່ແລ້ວເດ້. ນີ້ຄືບັນຍາກາດຍາມເຊົ້າໆ ຢູ່ທີ່ຈຸດສຸມພະບັງພີ່ນ້ອງ. ຈຸດນີ້ເປັນຈຸດແລນມາກອີກຈຸດໜຶ່ງທີ່ວ່າເໝາະແກ່ການຫຼິ້ນນ້ຳໃນຍາມນີ້ ເພາະວ່າຊ່ວງນີ້ນ້ຳມັນຈະລົງພີ່ນ້ອງເນາະ ນ້ຳມັນຈະລົງ. ຜູ້ຄົນຢູ່ທາງເຂດນີ້ນີ້ ເຂົາເຈົ້າໃຊ້ນ້ຳນີ້ແຫຼະພີ່ນ້ອງ ເປັນແມ່ນ້ຳສາຍຫຼັກໆຂອງຊາວບ້ານເຂົາເຈົ້າ ທີ່ວ່າໃຊ້ດື່ມ ໃຊ້ອາບ ໃຊ້ຫາຢູ່ຫາກິນພີ່ນ້ອງເນາະ. ລ້ຽງສັດຕ່າງໆ ກະເຂົາເຈົ້າກໍປ່ອຍປະໄປຕາມພູແບບຊີ້ ຕາມທົ່ງແບບຊີ້ພີ່ນ້ອງ ໃນຊ່ວງນີ້ນະ. ຖ້າວ່າຖືກຊ່ວງທີ່ວ່າເຂົາເລີ່ມສັກເຂົ້າໄຮ່ແລ້ວ ເຂົາກໍຕ້ອງໄດ້ເຮັດຮົ້ວເຮັດສວນພີ່ນ້ອງເອີຍເນາະ ເຮັດຮົ້ວເຮັດສວນໄວ້ ໃຫ້ມັນແໜ້ນໜາກວ່າເກົ່າ ເພື່ອວ່າຈະບໍ່ໃຫ້ສັດລ້ຽງອອກຈາກຄອກໄດ້ບັດນີ້ເນາະ. ຕໍ່ໜ້າໄປນີ້ ເຂົາກໍຊິໄດ້ລ້ຽງສັດຢູ່ໃນຄອກແຫຼະ ຈະບໍ່ໄດ້ປ່ອຍຕາມພູຕາມຜາພີ່ນ້ອງ ຈົນເຂົາແລ້ວໄຮ່ພຸ້ນແຫຼະ ເຂົາຈຶ່ງໄດ້ປ່ອຍງົວຄວາຍກັນເນາະ. ນີ້ຄືບັນຍາກາດຍາມເຊົ້າໆ ຢູ່ທີ່ຈຸດສຸມພະບັງພີ່ນ້ອງ ບັນຍາກາດກຳລັງດີເລີຍ. ເຮົາມາໃນຊ່ວງນີ້ເປັນຊ່ວງທີ່ວ່າເລີ່ມລະດູຝົນແລ້ວພີ່ນ້ອງ ເຮັດໃຫ້ມີທະເລໝອກຍາມເຊົ້າເນາະ ເຮັດໃຫ້ມີທະເລໝອກຍາມເຊົ້າ. ໂທ້ ບັກງາມໆເລີຍພີ່ນ້ອງເອີຍ. ມື້ນີ້ບ່າວໂນດກໍຈະເດີນທາງໄປທາງບ້ານຕາເປືອລະອານພີ່ນ້ອງ ອອກໄປຈຸດສຸມລະໂກພຸ້ນແຫຼະເນາະ ລັດໃສ່ກັນເລີຍ ອອກໄປເຂດຊາຍແດນລາວຫວຽດນາມ. ນີ້ຄືເສັ້ນທາງທີ່ເຮົາກຳລັງຈະເດີນທາງໄປພີ່ນ້ອງເນາະ ເປັນເສັ້ນທາງສາຍຫຼັກໆຂອງຊາວບ້ານເຂົາເຈົ້າທາງເຂດນີ້. ເສັ້ນທາງຕາເປືອລະອານພີ່ນ້ອງ ຈົນໄປຮອດລະໂກ ໃນຊ່ວງນີ້ກໍຄືເຂົາເຈົ້າແປງແລ້ວພີ່ນ້ອງເນາະ ກໍຊິເປັນເສັ້ນທາງແບບຊີ້ແຫຼະພີ່ນ້ອງ ເປັນເສັ້ນທາງເກດລຽບ ແຕ່ວ່າເປັນເສັ້ນທາງຝຸ່ນ ເສັ້ນທາງແດງ ແຕ່ວ່າມາຊ່ວງຝົນກໍຄືຊິຍາກແດ່ພີ່ນ້ອງເນາະ. ຖ້າເຮົາມາຊ່ວງແລ້ງແບບຊີ້ກໍເສັ້ນທາງກໍເຂົ້າໄປສະດວກສະບາຍ. ຜູ້ຄົນຢູ່ເຂດນີ້ນີ້ ສ່ວນຫຼາຍກໍຊິເປັນຄົນຊົນເຜົ່າບຣູ ຊົນເຜົ່າຕຣີພີ່ນ້ອງເນາະ. ສ່ວນຫຼາຍຄຳເວົ້າ ພາສາຄຳເວົ້າເພິ່ນ ຫຼືວ່າການສື່ສານຢູ່ທາງເຂດນີ້ກໍຊິເປັນພາສາບຣູຊະສ່ວນໃຫຍ່ພີ່ນ້ອງເນາະ ກັບພາສາຫວຽດນາມ. ພາສາລາວເຮົານີ້ເພິ່ນກໍບໍ່ຄ່ອຍຮູ້ປານໃດພີ່ນ້ອງເນາະ ບໍ່ຄ່ອຍຮູ້ປານໃດ. ນີ້ຈະເປັນສາຍນ້ຳ ຖ້າເຮົາວ່າເຮົາມາຊ່ວງລະດູຝົນນີ້ ຢູ່ຫວ່າງນີ້ແຫຼະຍາກທີ່ສຸດເລີຍພີ່ນ້ອງເນາະ. ນ້ຳຢູ່ຫວ່າງນີ້ແມ່ນເປັນສາຍນ້ຳທີ່ວ່າເຂົ້າອອກຍາກພີ່ນ້ອງເນາະ ຢູ່ຫວ່າງນີ້ເຂົ້າອອກຍາກ ເພາະວ່າຖືກຊ່ວງຝົນນີ້ນ້ຳມັນຈະສູງ ເວລາຊາວບ້ານເຂົາເຈົ້າຊິເຂົ້າຊິອອກບ້ານຕໍ່ບ້ານກະລຳບາກແດ່. ບັນຊວນ ສະບາຍດີ. ເອົາ ເຮົາກະເດີນທາງພີ່ນ້ອງເອີຍເນາະ ນ້ຳມັນຈະຖ້ວມ ຢູ່ຫວ່າງນີ້ນ້ຳມັນຈະຖ້ວມພີ່ນ້ອງ. ສະນັ້ນນີ້ ຊ່ວງນີ້ຊາວບ້ານເຂົາເຈົ້າກະຊິໄປ ໂອ້ ເພິ່ນກຳລັງຊິເອົາທໍ່ມາໃສ່ແລ້ວເດ້ພີ່ນ້ອງນີ້ເນາະ ກຽມທໍ່ແຫຼະ ໜ້າຈະເຮັດທໍ່ລະບາຍນ້ຳ ຫຼືວ່າຍົກຫວ່າງນັ້ນ ຂຸດ ຂົວຈົມນີ້ສູງຂຶ້ນກວ່າເກົ່າ ພີ່ນ້ອງເອີຍເນາະ. ຈະບໍ່ມີຂົວຈົມແລ້ວໄດ໋ ຢູ່ທາງເຂດນີ້ຕໍ່ໜ້າໄປ ທາງເຂດນີ້ຈະບໍ່ມີຂົວຈົມແລ້ວ ຈະມີແຕ່ຂົວສູງແຫຼະພີ່ນ້ອງ ບາດນີ້ເນາະ. ໂອ້ ບັນຍາກາດວ່າຄັກໆ ພີ່ນ້ອງເອີຍ. ຂ້າງໜ້າອັນນີ້ເປັນຫຍັງ ເປັນບັນຍາກາດທີ່ວ່າທັງພູທັງທະເລໝອກ. ເຮົາມາໃນຊ່ວງນີ້ກໍເປັນຊ່ວງທີ່ວ່າບັນຍາກາດດີພີ່ນ້ອງ ບັນຍາກາດງາມຫຼາຍນະ. ຕ້ອງຕື່ນແຕ່ເຊົ້າໆ ພີ່ນ້ອງ ເຮົາຈຶ່ງພົບກັບບັນຍາກາດແບບຊີ້. ຖ້າຖືກຊ່ວງຝົນກໍຄືຊິຍາກແດ່ເດ້ ບ່າວໂນດກໍຄິດວ່າຊ່ວງຝົນນີ້ກໍຄືຊິຍາກ ເພາະວ່າເສັ້ນທາງເຂົ້າໄປມັນຈະຂຶ້ນພູແບບຊີ້ໄປເລີຍ. ຖ້າຖືກຊ່ວງຝົນນີ້ ທາງມັນກໍຊິເປ້ຊິເພພີ່ນ້ອງ ຍ້ອນວ່ານ້ຳມັນອັນນັ້ນ ນ້ຳມັນເຊາະຖະໜົນຫົນທາງເນາະ. ນີ້ ເຂົ້າມາໃນຊ່ວງນີ້ກໍຍັງ ນ້ຳມັນຍັງຢາກເພແຫຼະພີ່ນ້ອງເອີຍ ຫົນທາງຍັງຢາກເພແດ່ແຫຼະ. ບັນຍາກາດຍາມເຊົ້າໆ ພີ່ນ້ອງ ຢູ່ທາງເຂດຜາບັງ. ໂອ້ ບັນຍາກາດດີຂະໜາດເລີຍພີ່ນ້ອງເອີຍເນາະ. ເຮົາມາໃນຊ່ວງນີ້ນີ້ ຊ່ວງທີ່ວ່າເປັນຕົ້ນລະດູຝົນ ຊ່ວງນີ້ທາງເຂດນີ້ຈະມີທະເລໝອກ ຈະມີທະເລໝອກພີ່ນ້ອງເອີຍ. ນີ້ຄືບັນຍາກາດຍາມເຊົ້າປະມານ 6 ໂມງເຊົ້າພີ່ນ້ອງເນາະ 6 ໂມງເຊົ້າເດ້. ບັນຍາກາດດີອີ່ຫຼີພີ່ນ້ອງເອີຍເນາະ. ຢາກຄືທາງເຂດພາກເໜືອອີ່ຫຼີພີ່ນ້ອງ. ພູຂ້າງໜ້ານີ້ຈະເປັນພູສະຫຼັບຊັບຊ້ອນ ເປັນພູຫີນບູນພີ່ນ້ອງເນາະ. ບັນຍາກາດບັກງາມໆເລີຍ. ພູຫີນບູນພີ່ນ້ອງ ບັນຍາກາດດີຂະໜາດເລີຍເນາະ. ຢາກໃຫ້ພໍ່ແມ່ພີ່ນ້ອງມາສຳຜັດດ້ວຍຕົວເອງນະ. ແຕ່ວ່າເຂດນີ້ກໍເສຍຢ່າງດຽວກໍຄືເພິ່ນຍັງບໍ່ທັນໄດ້ເປີດໃຫ້ເປັນສະຖານທີ່ທ່ອງທ່ຽວພີ່ນ້ອງເນາະ, ຍັງບໍ່ໄດ້ເປີດໃຫ້ເປັນສະຖານທີ່ທ່ອງທ່ຽວ, ຍັງເປັນເຂດພິເສດລະຫວ່າງລາວກັບຫວຽດນາມຢູ່ພີ່ນ້ອງ. ແຕ່ວ່າຝັ່ງເບື້ອງບ່າວໂນດຢູ່ຈະເປັນເບື້ອງລາວເນາະ. ປະຊາຊົນຢູ່ທາງເຂດນີ້ ຫຼືວ່າຄົນທາງເຂດນີ້ນີ້ ເຂົາຈະໃຊ້ຊີວິດແບບດັ້ງເດີມພີ່ນ້ອງ, ຫາຢູ່ຫາກິນຕາມຂຸນເຂົາ ຫາຢູ່ຫາກິນຕາມພູຜາແບບຊີ້ພີ່ນ້ອງເນາະ, ຕາມລຳແມ່ນ້ຳ. ໂອ້ ບັນຍາກາດດີຂະໜາດພີ່ນ້ອງ. ປ່າທາງເຂດນີ້ຍັງອຸດົມສົມບູນຫຼາຍພີ່ນ້ອງເອີຍເນາະ, ຍັງອຸດົມສົມບູນຫຼາຍ. ພຸ້ນແຫຼະ ເສັ້ນທາງທີ່ເຮົາຈະຂຶ້ນໄປກໍຊິຂຶ້ນໄປເທິງໆພຸ້ນແຫຼະພີ່ນ້ອງເອີຍເນາະ, ຂຶ້ນໄປເທິງພຸ້ນ. ຖືວ່າເປັນເສັ້ນທາງພູຊັນເຕີບນະ. ຄັນວ່າເຮົາມາຊ່ວງຝົນນີ້ ຂັບລົດລົງມານີ້ ໂອ້ ອັນຕະລາຍຂະໜາດໃດເບິ່ງ. ໂອ້ ສູງຂຶ້ນໄປເລື້ອຍໆເລີຍເນາະ. ຖ້າລົດໃຜບໍ່ແຮງນີ້ ອາດຈະລົ້ມໄດ້ພີ່ນ້ອງເອີຍເນາະ. ເສັ້ນທາງທີ່ເຮົາລົງໄປຢູ່ພຸ້ນພີ່ນ້ອງ. ໂອ້ ເສັ້ນທາງທີ່ເຮົາຈະລົງໄປກໍຢູ່ພຸ້ນເນາະ, ເຂົ້າໄປຈຸດຊຸມຜາບັງພີ່ນ້ອງເອີຍ. ເອົາ ດຽວດື່ມດ່ຳກັບບັນຍາກາດຍາມເຊົ້າໆກ່ອນພີ່ນ້ອງ, ດຽວຈະເດີນທາງກັນຕໍ່. ຈຸດນີ້ກໍຈະເປັນຈຸດໜຶ່ງທີ່ວ່າບັນຍາກາດດີ, ເປັນຈຸດຊົມວິວ ຈຸດສູງພີ່ນ້ອງເອີຍເນາະ. ຖ້າໃຜມາເຂດຈຸດຊຸມຜາບັງ ຕ້ອງມາຫວ່າງນີ້ພີ່ນ້ອງ, ມາເບິ່ງວິວບັນຍາກາດນຳກັນ. ຂຶ້ນມາຢູ່ຫວ່າງນີ້ແຮ່ງບັນຍາກາດແຮ່ງດີພີ່ນ້ອງເອີຍ. ຂຶ້ນມາພີ້ນີ້ເຮົາແນມເຫັນຈົນເໝິດເລີຍເດ້ເນາະ, ເຮົາຂຶ້ນມາຢູ່ພີ້ນະ. ບັນຍາກາດດີຂະໜາດພີ່ນ້ອງ. ໂອ້ ເບິ່ງຖະໜົນຫົນທາງທີ່ເຮົາຂຶ້ນມາເນາະ, ສູງເຕີບພີ່ນ້ອງເອີຍ, ບັກສູງໆເລີຍ. ບັນຍາກາດບັກດີໆນະພີ່ນ້ອງ. ເພິ່ນຊິໄປໄຮ່ ເປາະ ເມື່ອຍຈົນຊິຕາຍ ບໍ່ມີລົດ. ຍ່າງເອົາເນາະ, ຍ່າງເອົາ ບໍ່ມີລົດ. ຍ່າງຂ້າມພູໄປພີ່ນ້ອງ. ເບິ່ງ ເພິ່ນໄປໄຮ່ດຽວນີ້ນະ. ອັນນີ້ເຂົາຮ້ອງພູຫຍັງອີ່ພໍ່? ພູລະເຊີນ. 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 ໂອ້ ໄຮ່ເຈົ້າຢູ່ໃສ? ຢູ່ໄກເຕີບບໍ່? ໂອ້ຍ ຍັງໄກເຕີບ. ຍັງໄກເຕີບ. ໂອ້ ບ່າວໂນດພັດເຄື່ອງເຕັມລົດເລີຍພີ່ນ້ອງ. ຖ້າວ່າບໍ່ມີເຄື່ອງນີ້ອັດສາມໄປເລີຍແລ້ວນີ້. ພໍ່ເພິ່ນຍ່າງໄປໄຮ່ ໄຮ່ເພິ່ນນີ້ໄກເຕີບ. ຍ່າງຂ້າມພູອັນນີ້ພີ່ນ້ອງ ຄືພູລະເຊີນນະ. ພູລະເຊີນນີ້ເປັນພູທີ່ວ່າສູງ ຄືວ່າສູງເຕີບພີ່ນ້ອງເນາະ. ເພາະວ່າຖະໜົນຫົນທາງຂຶ້ນມາທາງເຂດນີ້ນີ້ ຈະເຂດຂຶ້ນຕາມພູແບບຊີ້ໄປ. ຖ້າເຮົາຢູ່ໃນຈຸດນີ້ ເຮົາຈະແນມເຫັນເລີຍແຫຼະ ເສັ້ນທາງທີ່ວ່າຈະເຂົ້າມາຈຸດຊຸມຜາບັງພີ່ນ້ອງ ພຸ້ນເນາະ. ທາງເຂົ້າມາກໍເປັນທາງແດງຄືກັນພີ່ນ້ອງ. ແນມໄປກໍເຫັນເລີຍນະ ເປັນເສັ້ນທາງທີ່ເຮົາຈະເດີນທາງໄປຜາບັງພີ່ນ້ອງເນາະ. ແນມເຫັນບ້ານໃໝ່ພ້ອມພຸ້ນພີ່ນ້ອງ ບ້ານໃໝ່ຢູ່ພຸ້ນເນາະ. ໂອ້ ບັນຍາກາດດີຂະໜາດເລີຍພີ່ນ້ອງ ພູເຂົາຫີນບູນນີ້ສະຫຼັບຊັບຊ້ອນກັນເລີຍນະ ເດັ່ນສັບລາບຢູ່ພີ່ນ້ອງເອີຍເນາະ ພູເຂົາຫີນບູນນີ້ສະຫຼັບຊັບຊ້ອນກັນເລີຍ. ບັນຍາກາດດີພີ່ນ້ອງ ຍອມຮັບວ່າຢູ່ວັງນີ້ນີ້ເປັນສະຖານທີ່ທີ່ວ່າບັນຍາກາດດີ ອີກຕໍ່ໜ້າໄປເພິ່ນອາດຈະເປີດເປັນສະຖານທີ່ທ່ອງທ່ຽວ ໃຫ້ກັບຮັບເອົານັກທ່ອງທ່ຽວທັງຝັ່ງໄທ ແລະ ຈາກຕ່າງປະເທດມາຫຼິ້ນມາທ່ຽວພີ່ນ້ອງເອີຍເນາະ. ເສັ້ນທາງຢູ່ທາງເຂດນີ້ນີ້ເປັນເສັ້ນທາງທີ່ວ່າເລາະລຽບໄປຕາມຂຸນເຂົາພີ່ນ້ອງເອີຍ. ໝູ່ບ້ານກໍເປັນໝູ່ບ້ານເດີມໆ ເປັນໝູ່ບ້ານແບບເດີມໆອີ່ຫຼີພີ່ນ້ອງ. ບັນຍາກາດດີພີ່ນ້ອງເອີຍເນາະ. ເຮົາມາໃນຊ່ວງນີ້ກໍເປັນຊ່ວງທີ່ວ່າຖະໜົນຫົນທາງໄປໄດ້ມາໄດ້ພີ່ນ້ອງ ແຕ່ວ່າມາຊ່ວງຝົນນີ້ໄປຍາກເດີ ເສັ້ນທາງເສັ້ນນີ້ນີ້ໄປຍາກ ບໍ່ເໝາະແກ່ການເດີນທາງພີ່ນ້ອງເນາະ. ຖ້າວ່າເຮົາມາໃນຊ່ວງຝົນ ເບິ່ງຂຸນເຂົາ ໂອ້ ໂອ້ ທິວທັດທຳມະຊາດພີ່ນ້ອງ. ສອງຟາກທາງນີ້ຈະເປັນໄຮ່ເປັນສວນຂອງຄົນໃນເຂດນີ້ ທີ່ເຂົາເຈົ້າມາເຮັດ ປູກເຂົ້າແດ່ພີ່ນ້ອງ ປູກມັນແດ່ເນາະ. ຖ້າວ່າບໍ່ເຮັດກໍບໍ່ໄດ້ພີ່ນ້ອງເອີຍ ເພາະວ່າສະຖານທີ່ທົ່ງພຽງຄືທາງບ້ານເຮົາມັນບໍ່ມີ ຫາຍາກແລ້ວພີ່ນ້ອງ. ກໍເລີຍຊາວບ້ານເຂົາເຈົ້າຕ້ອງໄດ້ມາເຮັດໄຮ່ກັນ ມາຮື້ໄຮ່ ຍັງຮື້ບໍ່ທັນແລ້ວພີ່ນ້ອງ. ນີ້ກໍຍັງຮື້ບໍ່ທັນແລ້ວ ປະມານເດືອນ 6 ນີ້ເຂົາເຈົ້າສັກເຂົ້າແລ້ວ ເຂົາເຈົ້າກໍຮື້ໄຮ່ຕື່ມອີກພີ່ນ້ອງເອີຍ. ໂອ້ ບັນຍາກາດດີຂະໜາດເລີຍພີ່ນ້ອງເນາະ ບັນຍາກາດດີຂະໜາດເລີຍ ສຸດຍອດບັນຍາກາດ. ການເດີນທາງແຕ່ລະຄັ້ງກະຊິພົບເຫັນບັນຍາກາດແບບຊີ້ແຫຼະພີ່ນ້ອງ. ຊ່ວງນີ້ເປັນຊ່ວງທີ່ວ່າຕົ້ນລະດູຝົນຊ້ຳ ແຮ່ງອາກາດແຮ່ງດີພີ່ນ້ອງ ອາກາດນີ້ເຢັນເນາະ ອາກາດນີ້ເຢັນດີ ເຮົາມາທາງເຂດນີ້ນະ. ອັນນີ້ແມ່ນເຮືອນເຂົາເຈົ້າເອົາໄວ້ເຮັດຮີດພີ່ນ້ອງເນາະ ເຂົາສ້າງໄວ້. ອັນນີ້ບໍ່ແມ່ນຖຽງນາເຂົາໃດ໋ພີ່ນ້ອງ ບໍ່ແມ່ນຖຽງນາເຂົາເນາະ. ອັນນີ້ຈະເປັນເຮືອນສຳລັບເຂົາເຈົ້າໄວ້ເຮັດຮີດ ກ່ອນທີ່ເຂົາຈະເຮັດໄຮ່ພີ່ນ້ອງ ເຂົາຈະສ້າງເຮືອນແບບຊີ້ໄວ້ເນາະ. ເຂົາຈະເຮັດຮີດຢູ່ວັງນີ້ພີ່ນ້ອງເນາະ ຈະບໍ່ແມ່ນອັນນ່າ ໄຮ່ຖຽງໄຮ່ເຂົາເຈົ້າພີ່ນ້ອງເນາະ ຈະບໍ່ແມ່ນຖຽງໄຮ່ຖຽງນາເຂົານະ. ໃນເຮືອນນີ້ກໍຊິມີໝາກນ້ຳເຕົ້າພີ່ນ້ອງເນາະ ຈະມີໝາກນ້ຳເຕົ້າ ແລ້ວກໍຊິມີກະຕ່າກະພາງຕ່າງໆນະ. ຈະເປັນເຮືອນສຳລັບເຂົາເຈົ້າໄວ້ແກ່ຮີດເຂົາ ເຮັດຮີດເຂົາ. ໃນຊ່ວງເວລາທີ່ເຂົາເຈົ້າເຮັດຮີດແລ້ວ ເຂົາກໍຊິມາແກ່ຮີດຢູ່ນີ້ພີ່ນ້ອງເນາະ. ເວລາທີ່ຊ່ວງທີ່ເຂົາຈະເຮັດໄຮ່ ເລີ່ມເຮັດໄຮ່ ເຂົາກໍຈະມາແກ່ຮີດຢູ່ນີ້ ເຮັດຮີດຢູ່ນີ້ພີ່ນ້ອງເນາະ. ນີ້ຄືບັນຍາກາດລະຫວ່າງທາງພີ່ນ້ອງ ທີ່ວ່າບ່າວໂນດໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເສັ້ນທາງເສັ້ນນີ້ກໍຊິອອກໄປພຸ້ນແຫຼະພີ່ນ້ອງ ໄປຫວຽດນາມກໍໄດ້ ຫຼືວ່າຊິອອກໄປຈຸດຊຸມລະໂກກໍໄດ້ ຈຸດຊຸມພະບັງກໍໄດ້. ເປັນເຂດທີ່ວ່າເພິ່ນເຮັດໃຫ້ມັນເຊື່ອມຕໍ່ເຂົ້າກັນ. ເຮົາມາໃນຊ່ວງນີ້ ຖະໜົນຫົນທາງກໍຊິເປັນຖະໜົນຫົນທາງທີ່ວ່າດີ ດີກວ່າເກົ່າຫຼາຍພີ່ນ້ອງເອີຍ ດີກວ່າເກົ່າຫຼາຍເນາະ. ສະນັ້ນນີ້ການເດີນທາງກໍຊິສະດວກສະບາຍນະ ຂອງຄົນຢູ່ໃນເຂດນີ້. ບັນຍາກາດນີ້ຈະມີແຕ່ພູຜາປ່າດົງເລີຍພີ່ນ້ອງ ອ້ອມຮອບເນາະ ມີແຕ່ພູຜາປ່າດົງເລີຍ. ໂອ້ ເພິ່ນເຮັດເປັນຕູບໄວ້ຢູ່ເທິງນີ້ ກໍຊິເປັນຖຽງເພິ່ນ ເປັນໄຮ່ ຖຽງໄຮ່ເພິ່ນໂຕນີ້ ຖຽງໄຮ່ຖຽງນາເພິ່ນພີ່ນ້ອງ ຢູ່ນີ້ໄດ໋ບັດນີ້ເນາະ. ຊ່ວງນີ້ກໍກຽມແຫຼະ ກຽມເຄື່ອງປູກຂອງຝັງແຫຼະພີ່ນ້ອງເອີຍ ກຽມເພື່ອວ່າຈະມາປູກເຂົ້ານະ ຫຼັກໆກໍຄືປູກເຂົ້າພີ່ນ້ອງເນາະ. ຖຽງນາແບບຄລາສສິກ ຖຽງໄຮ່ແບບຄລາສສິກແບບຊີ້ນີ້ ຢູ່ລາວເຮົາກໍຍັງມີຢູ່ພີ່ນ້ອງ ມີຫຼາຍຢູ່ນະ. ນີ້ແຫຼະກໍຄືວິຖີຊີວິດຊາວດອຍຂອງຄົນລາວເຮົານະ ຢູ່ໃນເຂດຈຸດຊຸມພະບັງ ຫຼືວ່າຢູ່ໃນເຂດຊາຍແດນລາວຫວຽດນາມພີ່ນ້ອງເນາະ. ເພິ່ນມາຢູ່ພີ້ ເພິ່ນກໍກຽມອຸປະກອນມາເດ້ ເປັນແນວຫາຢູ່ຫາກິນເພິ່ນພີ່ນ້ອງ ເປັນກະຕຸກນ້ຳຕ່າງໆ ກະເພິ່ນກະກຽມມານະ. ສ່ວນຫຼາຍຄົນໃນເຂດນີ້ເຂົາມາແລ້ວ ເຂົາຈະມານອນຢູ່ພີ້ຊະສ່ວນຫຼາຍພີ່ນ້ອງເອີຍເນາະ ເຂົາຈະມານອນຢູ່ພີ້. ໂອ້ ເປັນສວນໄມ້ວິກພີ່ນ້ອງ ຂ້າງເທິງນີ້ຈະເປັນສວນໄມ້ວິກເນາະ ຈະເປັນສວນໄມ້ວິກ ຈະເປັນສວນມັນ ນີ້ ມັນຕົ້ນແບບຊີ້ ເພິ່ນປູກປະໄວ້ ປູກແຊມກັນໄປພີ່ນ້ອງ ແລ້ວກໍຊິເປັນສວນຢາງບົງພ້ອມ. ໂອ້ ບັນຍາກາດດີຂະໜາດເລີຍ. ນີ້ຄືວິວລະຫວ່າງທາງ ກ່ອນທີ່ເຮົາຈະໄປຮອດໝູ່ບ້ານເພິ່ນເນາະ. ບ່າວໂນດກໍໄດ້ມາແວະຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເດີນທາງກັນຕໍ່ພີ່ນ້ອງ. ບາງຄົນເຫັນເປັນໝອກຂາວໆນັ້ນ ອາດຈະວ່າເປັນຄວັນນະ ແຕ່ໂຕນີ້ຈະເປັນໝອກເດີພີ່ນ້ອງ ຈະເປັນໝອກ ບໍ່ແມ່ນຄວັນເນາະ ຈະເປັນໝອກພີ່ນ້ອງ ໝອກບັນຍາກາດຍາມເຊົ້າໆ ຢູ່ທາງເຂດນີ້. ບອກວ່າບັນຍາກາດດີພີ່ນ້ອງ ບັນຍາກາດດີຫຼາຍ ອາກາດກໍເຢັນ ບໍ່ຮ້ອນອີກເນາະ. ພຸ້ນແຫຼະ ປະມານສວຍໆ ອີກໜ້ອຍໜຶ່ງພີ່ນ້ອງເອີຍ ອາກາດມັນຈະຮ້ອນປະມານຕອນບ່າຍໆ ພຸ້ນແຫຼະເນາະ. ຊາວບ້ານເຂົາເຈົ້າລ້ຽງງົວແບບນີ້ແຫຼະພີ່ນ້ອງ. ຢູ່ໃນເຂດຊົນນະບົດລາວເຮົາກະ ການລ້ຽງງົວລ້ຽງຄວາຍ ຫຼືວ່າສັດລ້ຽງຕ່າງໆ ເຂົາຈະລ້ຽງແບບນີ້ພີ່ນ້ອງເນາະ. ໃນຊ່ວງນີ້ກໍຄືຊ່ວງທີ່ວ່າເຂົາເຈົ້າສາມາດປ່ອຍງົວປ່ອຍຄວາຍໄປຕາມພູຕາມຜາໄດ້ ຫຼືວ່າຕາມທ້ອງຖະໜົນໄດ້ພີ່ນ້ອງເນາະ. ເພາະວ່າເປັນຊ່ວງທີ່ວ່າເຂົາເຈົ້າສັກໄຮ່ແລ້ວ ແລ້ວຫ້າມປ່ອຍເດັດຂາດເລີຍແຫຼະພີ່ນ້ອງ. ບັດນີ້ກໍຕ້ອງໄດ້ຂັງຄອກໄວ້ນະ ເຮັດເປັນຄອກຂັງໄວ້ຈົບເຈືອແລ້ວບັດນີ້ເນາະ ບໍ່ໃຫ້ປ່ອຍແບບຊີ້. ແຕ່ວ່າຊ່ວງນີ້ຍັງປ່ອຍໄດ້ຢູ່ພີ່ນ້ອງ ຍັງປ່ອຍໄດ້ຢູ່ເນາະ. ເປັນການລ້ຽງແບບອໍແກນິກພີ່ນ້ອງ ແບບດັ້ງເດີມຂອງຄົນລາວເຮົາ ແຕ່ສະໄໝດຽວນີ້ກັບສະໄໝແຕ່ກ່ອນກໍຄືກັນພີ່ນ້ອງ ໃນເຂດຊົນນະບົດເນາະ. ແຕ່ວ່າຢູ່ໃນເຂດເມືອງນີ້ ຖ້າວ່າລ້ຽງແບບຊີ້ລ້ຽງບໍ່ໄດ້ເລີຍພີ່ນ້ອງ ປ່ອຍໄປຕາມຖະໜົນຫົນທາງນີ້ ພໍດີລົດຕຳພີ່ນ້ອງ. ແຕ່ວ່າເຂດນີ້ຍັງເປັນເຂດທີ່ວ່າເປັນປ່າເປັນດົງພີ່ນ້ອງເອີຍເນາະ ສາມາດລ້ຽງງົວລ້ຽງຄວາຍແບບຊີ້ໄດ້ນະ. ບໍລິເວນນີ້ກໍຊິເປັນທົ່ງໄຮ່ທົ່ງນາເພິ່ນພີ່ນ້ອງເອີຍເນາະ ເປັນສວນເປັນໄຮ່ເພິ່ນທັງນັ້ນເລີຍເດ້. ບັນຍາກາດດີອີ່ຫຼີພີ່ນ້ອງ ໄຮ່ເພິ່ນນີ້ຕິດພູເຂົາເລີຍ. ສະບາຍດີ. ໂດຍ ໂດຍ ຂໍເຂົ້າໄປແດ່ເດີ. ປ້າ ບັນຍາກາດຄັກເນາະ. ພຸ້ນພີ່ນ້ອງ ເບິ່ງ ບັນຍາກາດນີ້ຫຼັກລ້ານເລີຍນະ ບັນຍາກາດເຮືອນຊານເພິ່ນ. ອັນນີ້ເປັນເຮືອນບໍ່ ຫຼືເປັນໄຮ່? ເປັນຖຽງບໍ່? ຖຽງ. ໂອ້ ເຮືອນລະຢູ່ພຸ້ນເນາະ. ອັນນີ້ຄືຖຽງ. ໂຕ ບັນຍາກາດດີຂະໜາດ. ຈ່າຫຍັງ? ກິນດັງຜັກສົ້ມ. ກິນຜັກກັບແຈ່ວ. ຜັກ ກິນໄປເຂົ້າ. ກິນແລ້ວ. ຂອບໃຈ ຂອບໃຈຫຼາຍໆ. ອັນນີ້ມາຊ່ອຍແມ່ບໍ່ນີ້? ເຮັດໄຮ່. ເອົາໄປເຮັດໄຮ່ນຳບໍ່? ເອົາໄປກິນ ເອົາໄປຕົ້ມກິນ. ເລັກໆນ້ອຍໆ ພີ່ນ້ອງ. ອັນນີ້ກິນເຂົ້າເຊົ້າແລ້ວ. ກິນແລ້ວ ກິນກັບຫຍັງ? ກິນຜັກ. ໂອ້ ບັດກັບແຈ່ວ. ບັດກັບໝາກເຜັດ ແຈ່ວກໍບໍ່ມີ. ໂອ້ ນີ້ເດ້ຂອງກິນເພິ່ນພີ່ນ້ອງ. ນີ້ຂອງກິນ. ລາວເທິງມັນທຸກຍາກປາກໝໍ້ນະ. ຂ້າງໃນເຂດຊົນນະບົດລາວເຮົາແບບນີ້ເດ້. ແກງກໍບໍ່ມີ ປາກໍບໍ່ມີ. ປາຊ່ວງນີ້ບໍ່ມີ. ບໍ່ມີ ເນາະ. ປາ ນ້ຳຖ້ວມໝົດແລ້ວປາ. ນ້ຳເອົາໄປໝົດແລ້ວ. ເວລານ້ຳຖ້ວມລະໄປໝົດເລີຍ. ໄປໝົດເລີຍ. ອັນນີ້ຄືຖຽງເພິ່ນນະ ຖຽງນາເພິ່ນ ຖຽງໄຮ່ເພິ່ນ. ເພິ່ນກະຢູ່ທ່າມກາງຂຸນເຂົາແບບຊີ້ພີ່ນ້ອງ. ໂອ້ ບັນຍາກາດນີ້ບັກດີໆເລີຍນະ. ທາງຫຼັງນີ້ຈະເປັນພູທີ່ວ່າຂັ້ນລະຫວ່າງເມືອງເຊໂປນນະ ຂັ້ນລະຫວ່າງຕົວເມືອງເຊໂປນກັບຜາບັງພີ່ນ້ອງເນາະ. ເປັນສະຖານທີ່ທີ່ວ່າວິວຫຼັກລ້ານອີ່ຫຼີພີ່ນ້ອງເນາະ ວິວຫຼັກລ້ານຂະໜາດເລີຍນະ. ນີ້ເບິ່ງ ຖຽງໄຮ່ຖຽງນາກໍຢູ່ນີ້ ແລ້ວກໍສວນກໍຢູ່ນີ້ ບໍລິເວນຈະເປັນສວນເປັນໄຮ່ເພິ່ນທັງໝົດເລີຍ. ອັນນີ້ຄືສວນແຂມ ປະມານເດືອນ 12 ພຸ້ນແຫຼະ ເພິ່ນເກັບແຂມນີ້ ເກັບແຂມຂາຍພີ່ນ້ອງເນາະ. ປູກແຂມແດ່ ປູກມັນຕົ້ນແດ່ ແລ້ວກໍປູກເຂົ້ານຳແດ່ພີ່ນ້ອງເນາະ. ວິວທິວທັດທຳມະຊາດ ບັກງາມໆເລີຍພີ່ນ້ອງເອີຍເນາະ ບັກງາມໆເລີຍ ວິວດີ. ຂຶ້ນໄປພຸ້ນ ເຂົາກຳລັງເຮັດຫົນທາງຂຶ້ນໄປພີ່ນ້ອງ ແຕ່ວ່າບ່າວໂນດບໍ່ຮູ້ຄືກັນວ່າຈະເປັນເສັ້ນທາງໄປໃສເນາະ ບໍ່ຮູ້ຄືກັນ. ແລະມາດຽວນີ້ນີ້ຄືໄຟຟ້າກຳລັງເຂົ້າມາ ມາຮອດມາເຖິງພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ທັນໄດ້ອັນນັ້ນ ແຕ່ວ່າຍັງບໍ່ທັນໄດ້ເປີດໃຫ້ນຳໃຊ້ ເພາະວ່າເຂົາກຳລັງດຶງເຂົ້າມາ ໃນປະມານຕົ້ນເດືອນນີ້ແຫຼະ ເຂົາດຶງຍັງບໍ່ທັນແລ້ວພີ່ນ້ອງ. ດຽວນີ້ເຂົາຕັ້ງເສົາແລ້ວໝົດແລ້ວ. ເພິ່ນຢູ່ທາງເຂດນີ້ກໍຊິຢູ່ຕາມຂຸນເຂົາແບບຊີ້ ເຮືອນຊານເພິ່ນນີ້ຈະມຸງດ້ວຍຫຍ້າຄານະ ຫຍ້າຄາ ບໍ່ມີໃບຕອງຄໍ ເອົາແບບ ເອົາຫຍ້າຄາແທນບາດນີ້ເນາະ. ແຕ່ກ່ອນນີ້ຈະເປັນໃບຕອງຄໍ ດຽວນີ້ບໍ່ມີຕົ້ນຄໍຕົ້ນຫຍັງບໍ່ມີແລ້ວ ເອົາຫຍ້າຄາແທນມາມຸງ ມຸງເຮືອນມຸງຊານພີ່ນ້ອງເອີຍເນາະ. ເຂົາກະຊິໃຊ້ອັນນັ້ນພີ່ນ້ອງ ໃຊ້ໄຟໂຊລາເຊວແບບຊີ້ ໃຊ້ແຜງແບບຊີ້ໃນການຢູ່ໄຮ່ຢູ່ສວນ ຫຼືວ່າຢູ່ເຮືອນຕ່າງໆ ຢູ່ທາງເຂດຊົນນະບົດລາວເຮົາ ກະຊິໃຊ້ໄຟແບບຊີ້ແຫຼະພີ່ນ້ອງເນາະ. ໂອ້ ຄັກໆ ພີ່ນ້ອງເອີຍ ຍອມຮັບວ່າບັນຍາກາດຢູ່ທາງທີ່ນີ້ເປັນບັນຍາກາດຫຼັກລ້ານພີ່ນ້ອງເນາະ ເປັນບັນຍາກາດຫຼັກລ້ານອີ່ຫຼີ ຖຽງໄຮ່ຖຽງນາເພິ່ນນີ້ ບັນຍາກາດດີພີ່ນ້ອງ. ລຸ່ມໆລົງໄປກໍຊິເປັນໜອງສະເພິ່ນນະ ເປັນໜອງສະເພິ່ນ ແຕ່ວ່າຊ່ວງລະດູຝົນແຫຼະ ນ້ຳມັນມາແຮງແລ້ວ ມັນເອົາປາໄປໝົດເລີຍເພິ່ນວ່າເນາະ. ແຕ່ວ່າຊ່ວງນີ້ຄັນແມ່ນວ່າປ່ອຍກໍພໍໄດ້ກິນຢູ່ເດ້ເນາະ ກໍພໍໄດ້ຢູ່ພີ່ນ້ອງ. ໂອ້ ມຸມນີ້ແຮງງາມພີ່ນ້ອງເອີຍເນາະ. ອາກາດໜາວຢູ່ບໍ່ຊ່ວງນີ້? ອາກາດເຢັນບໍ່ຊ່ວງນີ້? ໂອ້ ຍັງບໍ່ເຢັນເນາະ ປະມານເດືອນ 7 ພຸ້ນແຫຼະເນາະ. ຮ້ອນເນາະ ຊ່ວງນີ້ອາກາດຈະຮ້ອນແດ່ເພິ່ນວ່າ ອາກາດຈະບໍ່ເຢັນພີ່ນ້ອງ. ພຸ້ນແຫຼະ ປະມານເດືອນ 7 ເດືອນ 8 ຝົນລິນແລ້ວ ອາກາດຈະເຢັນແລ້ວ ຈະມີທະເລໝອກເນາະ ຢູ່ທາງເຂດນີ້ຍາມເຊົ້າໆ ຕາມສາຍພູຫຼວງແບບນີ້ນີ້ຈະມີທະເລໝອກ. ຂຶ້ນໄປນະກໍຈະເປັນພູຫົວໂລ້ນພີ່ນ້ອງ ພູຫົວໂລ້ນທັງໝົດເລີຍນະ. ພູຫົວໂລ້ນນະ ຊາວບ້ານເຂົາເຈົ້າຈະບໍ່ໄດ້ອັນນັ້ນ ຈະບໍ່ໄດ້ຕັດໄມ້ນະ ມັນຖືກສານເຄມີ ເຂົາຈະຮ້ອງວ່າຝົນເຫຼືອງ ແຕ່ສະໄໝສົງຄາມພຸ້ນພີ່ນ້ອງເນາະ ເຮັດໃຫ້ກາຍເປັນພູຫົວໂລ້ນ. ນີ້ກໍຄືສາຍພູຫຼວງທີ່ຂັ້ນລະຫວ່າງເມືອງເຊໂປນ ຕົວເມືອງເຊໂປນກັບຜາບັງພີ່ນ້ອງເນາະ ແລ້ວກະເປັນສາຍພູທີ່ຂັ້ນລາວກັບຫວຽດນາມພີ່ນ້ອງ. ພຸ້ນແຫຼະ ເຮົາກໍຊິເດີນທາງໄປຕາມສາຍພູນີ້ແຫຼະ ໄປເລື້ອຍໆ ພີ່ນ້ອງ ຖ່າຍທຳວິຖີຊີວິດຊາວບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ.